ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ. ໃສ່ສາວໂຊກເດີຈ້ະ. ເດຊິລົງນະເດ ທ້າວໂຊກກໍໄດ້. ສຸດທ້າຍກໍຄືທ້າວໂຊກບໍ່ໄດ້ຢູ່ນຳເດີພີ່ນ້ອງເດີ ເມືອນຳພໍ່ນຳແມ່ເດີພີ່ນ້ອງເດີ. ນົມນະຄືບໍ່ຫາຍໃຫ້ລູກບໍ? ມັນດຶກຍັງລົງນະສູ. ມັນຫຼິ້ນບໍ່ແລະ? ໂຊກຫຼິ້ນບໍ່? ເອົາມາຫຼິ້ນ ເອົາເມືອໃຫ້ມັນ. ຂໍໝາກມ່ວງໂອ້ນບໍ່ຫະ? ລາວເອົາໃຫ້ບໍ່? ໂຈກເອີຍ ແມ່ນຫຍັງ? ໂຈກ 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 ໂຊກເອີຍ ຊິເມືອປະແລ້ວນີ້ຫະ. ທຸ ບັກຫຼ້າ ທຸໄວ້ ທຸ ນີ້ທ້າວນີ້ກໍຢາກລົງໄດ໋ນີ້. ຢ່າຕົກ ຕົກ ຢ່າອວດເກັ່ງຫັ້ນເດ້. ອຸ້ຍ ຢ່າ ບໍ່ໄດ້ຢ້ານເລີຍ. ຫຍັບລົງ ຫຍັບລົງບາດນີ້. ກົບໃນໃສ່ຫ້ອງບາດນີ້ທຳ. ກໍແລ້ວເຈົ້າອອກໄປກ່ອນ. ມາຍັງໄປບ້ານດຽວເລີຍ. ເດີນທາງປອດໄພເດີ ໄປກໍຕັ້ງມົກຕັ້ງໃຈເບິ່ງລູກເບິ່ງເຕົ້າດີໆ ໄດ້ຍິນບໍ່? ຢ່າດຶກລົງ ບັກໂຊກ ຢ່າ. ຄັນນັ້ນປະທ້າວໂຊກໄວ້ນຳກໍມີແຕ່ຊິຂັງໄວ້ຢູ່ຫ້ອງແຫຼະພີ່ນ້ອງເອີຍ. ເດີນທາງປອດໄພເດີ. ນົມນະເຂົ້າໄປຫາໃຫ້ລູກກ່ອນ ຫຼືວ່າໄປຊື້ເອົາຂ້າງທາງບໍ່? ບັດຖົງນັ້ນເດ້ຊະ. ໄປ ຂີ້ມູກກໍຍ້ອຍຢູ່. ເກີບລູກເດ້ຊະ ເກີບລູກມາໃສ່ເກີບກ່ອນໄວ້ ເອົາມັນມາໃສ່ເກີບກ່ອນນີ້. ໂອ້ຍ ຄືບໍ່ໃສ່ຖົງດຽວບໍ? ນີ້ກໍຂາດລະຖົງນີ້. ເບິ່ງ ຊິເອົາຖົງໃຫ້. ໂອ້ຍ ນີ້ ຍັງບໍ່ທັນໄດ້ມາງ່າຍດອກ ເຂົາກາຍຜູ້ໄປທາງພຸ້ນ ເຂົາຊິໂງ່ມາ. ເອົາ ທ້ອນໃສ່ຖົງນີ້ ທ້ອນໃສ່ຕຸກນ້ຳ ເອົາໃສ່ຫັ້ນ ອັນນັ້ນອອກກ່ອນ. ຂີ້ຊະ ເຖົ້ານັ້ນກໍເວີນຢູ່. ທຸ ທຸໄວ້ ທຸໄວ້ ທຸ ສະບາຍແຕ່ຂັງໄວ້ໃນຫ້ອງພີ່ນ້ອງ ຄັນອອກມານອກແລ້ວແລ່ນທົ່ວເລີຍ. ໂອ້ຍ ເດ້ ເກີບອັນອອໂຕ້ຊື້ມາພີ່ນ້ອງ ມັນເນາະ ມັນນ້ອຍ ພໍດີຕີນເຖົ້າຫັ້ນນະ ພໍດີຕີນເຖົ້າຫຍັງ ເຖົ້າໂຊກເລີຍ. ຕຽມ ຕຽມ. ໄດໂນເສົາຄືບໍ່ໃສ່ຖົງຫັ້ນ ຖົງຫຍັງນີ້ ໃສ່ນຳກັນນີ້ ເອົາໃສ່ນຳກັນໂລດ ຫິ້ວບາດດຽວ. ໄດ້ ເປັນຫຍັງຊິບໍ່ໄດ້? ເອົາໃສ່ຖົງນະ ຖົງຂາວຫະ ຖົງຂາວຫະ ເອົາໃສ່ນີ້. ເປັນຫຍັງຊິບໍ່ໄດ້? ໄດໂນເສົາ ດຽວເອົາໃສ່ ບໍ່ໄດ້ບໍ່? ຫັ້ນເດ. ເມືອລະພີ່ນ້ອງເອີຍ ອອດອັນທ້າວໂຊກ ເມືອນຳພໍ່ນຳແມ່ເພິ່ນເດີພີ່ນ້ອງເດີ. ທ້າວນີ້ກໍແລ່ນໄປແລ່ນມາໃນເຮືອນທ້າວອອໂຕ້. ທີແລກຫັ້ນແນວນີ້ພີ່ນ້ອງ ເລື່ອງຂອງເລື່ອງຫະ ແມ່ຈີດແລະນາງອັນນີ້ແຫຼະ ນາງອິນນີ້ແຫຼະ ເວົ້າເມືອໄປນີ້ແຫຼະ ຊິພາກັນປູກມັນກັບຜົວພີ່ນ້ອງ ກັບບ່າວຕາຖຳຫັ້ນແຫຼະ. ຂ້ອຍກໍເລີຍຖາມວ່າ ໂອ້ນກໍເລີຍຖາມວ່າ ເອົ້າ ຄັນວ່າໂຕໄປປູກມັນກັບຜົວແລ້ວ ບັກໂຊກເດ້ ຊິໄວ້ນຳໃຜ? ເພິ່ນລະເອົາໄວ້ນຳອັນໃນເຮືອນເຮົາ ເພິ່ນວ່າ ໄວ້ນຳແມ່ ໄວ້ນຳນ້ອງເຮົາວ່າ. ນະ ຢາກຂີ່ຢາກປີນໄດ໋ບາດນີ້ ຢາກຂີ່ລົດພີ່ນ້ອງ ຢາກຂີ່ລົດໄດ໋ ບັກຫົວໃຫຍ່ອັນນີ້. ອັນນີ້ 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 ເອົາ ຢາກຂີ່ລົດ. ເວົ້າຍັງບໍ່ໄດ້ສຸດຊ້ຳເນາະ ເລື່ອງອັນເມຍຕາຖຳກັບບ່າວຕາຖຳ ພີ່ນ້ອງເອີຍ ເວົ້າຍັງບໍ່ທັນໄດ້ສຸດຊ້ຳ ເພາະວ່າອັນລົດທີ່ມາຮັບເພິ່ນນີ້ນະ ໂທເຂົ້າມາກ່ອນພີ່ນ້ອງ ວ່າເພິ່ນມາຮອດແລ້ວ ເພິ່ນມາຮອດແລ້ວ. ໄປລູກ ເຂົ້າຫ້ອງ ເຂົ້າຫ້ອງ ເຂົ້າຫ້ອງ. ຂັງໄວ້ຢູ່ຫ້ອງສະບາຍໃຈພີ່ນ້ອງ. ອາບນ້ຳອາບໃນກ່ອນພີ່ນ້ອງ ອົນກໍໄດ້ ວ່າຊິປັດເຮືອນ ມ້ຽນເຮືອນມ້ຽນຊານ ມັນບໍ່ໄດ້ພໍເຮັດດອກ ຄັນບໍ່ອໍໂຕ້ຫຼັບ ອໍໂຕ້ຫຼັບແລ້ວຈຶ່ງເຮັດພີ່ນ້ອງເອີຍ ອໍໂຕ້ບໍ່ຫຼັບແລ້ວເຮັດບໍ່ໄດ້ ເພາະວ່າລາວແລ່ນມາກວນ ມາສາລະວົນ ມາອັນນະເຮົາ ແລ້ວມັນບໍ່ແລ້ວນະພີ່ນ້ອງ. ມື້ນັ້ນກະອົນຖູເຮືອນແລ່ນມາ ກະໂຫຼມັນມື່ນເນາະ ກະໂຫຼມັນປຽກ ຫົວຟາດພື້ນດັງເຕີ້ງໂລດ ເປື້ອນໝົດເລີຍນະຫົວນີ້ພີ່ນ້ອງເອີຍ ມີແຕ່ຫົວຟາດພື້ນອໍໂຕ້. ເບິ່ງພີ່ນ້ອງ ຄວາມຈັງໄລ ເບິ່ງ ຢາກຂີ່ລົດນະ ອັນຫ້ອງນະ ບໍ່ແມ່ນສັງນະ ຢາກໃຫ້ເຮົາພາຂີ່ລົດ ເຮົາພາໄປ. ໄປໆໆ ເຂົ້າມາ ເຂົ້າມາ. ເຂົ້າມາ ເຂົ້າມາແລ້ວຈຶ່ງຂີ່ ແລ້ວຈຶ່ງຂີ່ ເຂົ້າມາ. ໂອ້ ເຂົ້າມາລູກ ເຂົ້າມາ. ແກງຫົວ ເຂົ້າມາ ຢາກຂີ່ລົດ. ໂອນກໍເອີມິນເດ້ພີ່ນ້ອງເດີ ເພິ່ນພາກັນໄປຫາກິນນະ. ຫາໄດ້ຫຼາຍໆເດີ ໄປກິນແກງນຳເດີ. ອໍ ປອງເບຍມາແຕ່ໃສ ຢ່າຫຼິ້ນ ໄປໆ ລູກໄປ. ວ່າຊິໄປຫາອັນ ໄປຫຼິ້ນນຳປ້າອ້ນຫັ້ນແຫຼະພີ່ນ້ອງເອີຍ ລາວບໍ່ຢູ່ ລາວໄປຫາກິນນະ ພາລູກໄປກ່ອມເອົາອໍໂຕ້ນອນ ແລ້ວອົນກໍຊິເຮັດວຽກເຮືອນຂອງມັນ. ໄປລູກໄປ. ກ່ຽວວຽນ ກ່ຽວວຽນໃສ່ລົດນີ້ພີ່ນ້ອງເອີຍ. ເບິ່ງ ຢາກຂີ່ລົດນະ ເຮັດແນວໃດບາດນີ້? ໄປແມ່ອາບນ້ຳກ່ອນ ແມ່ຊິພາໄປ ໄປ ແມ່ອາບນ້ຳກ່ອນ. ບັດນີ້ແດດເດ້ພີ່ນ້ອງເອີຍ ມາບັດນີ້ແດດພີ່ນ້ອງ. ຕອນບ່າວຕາຖາມກັບເມຍເມືອນະ ຝົນຍັງແຍະໆຢູ່ໄດ໋ພີ່ນ້ອງ. ບັດນີ້ແດດພີ່ນ້ອງ ບັດນີ້ ອົນລະຊັກເຄື່ອງ ລະຊິຕາກເຄື່ອງພີ່ນ້ອງເອີຍ. ຫາກໍເອົາອໍໂຕ້ນອນ ລະກໍຊິປັດເຮືອນ ມ້ຽນເຮືອນ ຖູເຮືອນ ລະບັດນີ້ອໍໂຕ້ຫຼັບແລ້ວເດ້ ຊິເຮັດແຕ່ເຊົ້າ ອໍໂຕ້ຕື່ນກ່ອນ ເລີຍບໍ່ໄດ້ເຮັດເນາະພີ່ນ້ອງເນາະ. ເອົ້າ ຄລິບນີ້ກໍບໍ່ມີຫຍັງເດີພີ່ນ້ອງເດີ. ຕາຖຳກັບເມຍກໍເມືອແລ້ວເນາະພີ່ນ້ອງເນາະ. ເມືອປານນີ້ກໍຄືຊິຮອດແລ້ວ ຮອດບ້ານແລ້ວພີ່ນ້ອງເອີຍ. ປ່ອຍພີ່ນ້ອງເອີຍ ປ່ອຍໃຫ້ລາວໄປຢູ່ກັບພໍ່ກັບແມ່ລາວ ຄື FC ເວົ້າຫັ້ນແຫຼະພີ່ນ້ອງເອີຍ. ແລ້ວກະມີ FC ຖາມເລື່ອງນ້ອງບອນນຳແດ່ ວ່າເປັນຫຍັງຄືນ້ອງອົນຄິດຮອດນ້ອງບອນຄືບໍ່ໄປເອົາ. ມື້ຄືນນີ້ພໍ່ເພິ່ນໄປເອົາແລ້ວພີ່ນ້ອງ ບ່າວເຕ້ໄປເອົາມາແລ້ວ ລາວຫາບໍ່ມາ ລາວບໍ່ມາເດີພີ່ນ້ອງເດີ. ມີ FC ເພິ່ນກໍບອກໃຫ້ອົນນະເວົ້າຄືຄົນພູດດັນລີ້ນ. ອົນນະເປັນຄົນລີ້ນໃຫຍ່ພີ່ນ້ອງ ເຫັນບໍ່ ນ້ອງ ເວລານ້ອງບອນເວົ້ານະ ລາວໄດ້ແນວຂ້ອຍພີ່ນ້ອງ. ເວົ້າຄືແບບວ່າມັນແຄ້ນຢູ່ໃນຄໍນີ້ແຫຼະ. ຄືມັນເປັນຫຍັງພີ່ນ້ອງ ອົນກໍຂໍໂທດ ມັນເປັນນຳກຳມະພັນ ມັນເປັນແຕ່ເກີດ ເປັນແຕ່ນ້ອຍຈົນໃຫຍ່ພີ່ນ້ອງເອີຍ. ເວົ້າແບບນີ້ຫັ້ນນະ ເວົ້າຄືຄົນນັ້ນລີ້ນຈຸປາກຫຍັງແຫຼະ FC ເວົ້າຫັ້ນນະ. ກໍຂໍໂທດຫຼາຍໆເດີພີ່ນ້ອງເດີ ຖ້າເວລາເວົ້າອອກໄປໃນຄລິບແລ້ວມັນແບບຂັດຫູຂັດໃນຫູໃນຫຍັງ FC ນະພີ່ນ້ອງ. ອັນກໍສ່ວນບຸກຄົນເດີພີ່ນ້ອງເດີ ບຸກຄົນທີ່ເພິ່ນເວົ້າຫັ້ນ ທີ່ອົນເວົ້າເດີພີ່ນ້ອງເດີ. ກໍຄືນ້ອງບອນນະ ພໍ່ເພິ່ນໄປເອົາແລ້ວ ມື້ຄືນນີ້ເພິ່ນບໍ່ມາເນາະພີ່ນ້ອງເນາະ. ເພິ່ນຕິວ່າຝົນຕົກ ມື້ຄືນນີ້ຝົນຕົກ ແລ້ວມື້ແລງນີ້ແຫຼະຊິໃຫ້ບ່າວເຕ້ໄປເອົາອີກ. ຖ້າວ່າບ່າວເຕ້ໄປເອົາອີກມື້ແລງນີ້ບໍ່ມາແຫຼະ ອົນຈະຊິເຂົ້າໄປບາດນີ້ເນາະພີ່ນ້ອງເນາະ. ລໍຕິດຕາມເບິ່ງໄປນຳກັນເດີພີ່ນ້ອງເດີ ວ່າຊິເປັນແນວໃດເນາະພີ່ນ້ອງເນາະ. ຖ້າອົນໄປເອົາ ລາວບໍ່ອອກມາ ຄັນອົນເຂົ້າໄປລາວບໍ່ອອກມາກະຊິໂທຫານາຍຄູພີ່ນ້ອງເອີຍ ຊິໂທຫາຄູ ໃຫ້ນາຍຄູເຮົາເວົ້າກັບເພິ່ນ ເພິ່ນຊິວ່າແນວໃດເນາະພີ່ນ້ອງເນາະ. ວ່າຊິໄປຫຼິ້ນນຳອົນພີ່ນ້ອງ ມ້ຽນເຮືອນກໍອົນ ໄລ່ເຄື່ອງຕາກເຄື່ອງກໍ ຍັງບໍ່ໄດ້ໄປ ພຸ້ນແຫຼະ ໂອໂຕ້ຕື່ນພຸ້ນແຫຼະ ຊິແລງໆພຸ້ນແຫຼະ ຊິຍ່າງໄປຫຼິ້ນນຳລາວເນາະ. ໂອ້ ມາແຕ່ບ້ານຄືຂີ້ຄຸຍແທ້ ຄືບໍ່ມາຫຼິ້ນນຳເອື້ອຍ ເພິ່ນວ່າຫັ້ນໄດ໋ ພີ່ນ້ອງເນາະ. ໄປຢູ່ພີ່ນ້ອງເອີຍ ແລ້ວກ່ອນ ຕາກຜ້າພີ່ນ້ອງ. ໂອເຄເດີພີ່ນ້ອງເດີ ຄລິບນີ້ກໍລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າຈ້າພີ່ນ້ອງ ບາຍ.